ຮະ? ລາວເວົ້າຫຍັງ? ບໍ່ຮູ້ ເຂົ້າໃຈ ສະບາຍດີ. ເອົ້າ ຊິເປັນຫຍັງ ອັນນີ້ເຮົາເອົາເສື້ອມາໃຫ້ເຈົ້າ. ນີ້ເອົາໄວ້ປ່ຽນ ນີ້ເນາະ ນີ້ອັນເຫັນວ່າເຈົ້າບໍ່ມີເສື້ອໃສ່ ວ່າຊັ້ນພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ຊື້ເສື້ອອັນວ່າການົກຍູງພຸ້ນມາໃຫ້ເນາະ. ມັນເປັນຊຸດບໍ່ ເບິ່ງຢູ່ຫັ້ນແມ່. ອັນນີ້ເປັນສົ້ງເດີ. ອັນນີ້ເປັນເສື້ອເນາະ. ໄປປ່ຽນໃຫ້ເບິ່ງຢູ່ ໄປປ່ຽນໃຫ້ເບິ່ງຢູ່. ໄປປ່ຽນຢູ່ຫ້ອງນ້ຳໃຫ້ເບິ່ງຢູ່ ພໍດີບໍ່? ເອົາແຕ່ເສື້ອ ເອົາປ່ຽນແຕ່ເສື້ອກໍໄດ້. ປ່ຽນແຕ່ເສື້ອ. ເອີ ປ່ຽນແຕ່ເສື້ອກໍໄດ້ ສົ້ງບໍ່ປ່ຽນກໍໄດ້. ເອົາປ່ຽນເບິ່ງຢູ່ ນີ້ ໃສ່ແຕ່ໂຕເກົ່າໃຫ້ເນາະ. ມັນສາມສີ່ຫ້າມື້ແລ້ວພີ່ນ້ອງເອີຍ ແມ່ເພິ່ນມາຍັງບໍ່ມີເສື້ອໃສ່. ໂດຍ ເນາະ ສະບາຍໃຈ ສະບາຍດີລະ ອັນບຸນຍືນ ເອົາບໍ່ຮູ້ຄວາມເດີ ຢູ່ເນາະ. ຊັ້ນລະວ່າພີ່ນ້ອງເອີຍ ຄັກເດີແບບນີ້ເນາະ ເຢັນ. ພໍດີຢູ່ເນາະ. ໂດຍ. ໄດ້ປ່ຽນ ໄດ້ເສື້ອ ປ່ຽນເສື້ອ. ດີມີແຮງ. ພີ່ນ້ອງເອີຍເນາະ ກໍເປັນຈັ່ງໃດເນາະ ບໍ່ໄດ້ກັງວົນແລ້ວບໍ່ດຽວນີ້ເນາະ? ຮູ້ສຶກດີຂຶ້ນແລ້ວບໍ່ ເລື່ອງພໍ່ປູ່ແມ່ຍ່າ? ບໍ່ດີປານໃດ ເຮົາຍັງບໍ່ໄດ້ເວົ້າກັບລາວ. ກັບອັນວ່າຕ່າງຄົນຕ່າງຢູ່ຫັ້ນແຫຼະເນາະ ເຈົ້າກໍເປັນເຮືອນຂອງເຈົ້າເອງ ກໍບໍ່ຕ້ອງໄປວົນໄປວາຍເພິ່ນດອກເດີເນາະ. ແດດຮ້ອນ ຮ້ອນ ຮ້ອນ ຮ້ອນແທ້ ຮ້ອນວ່າພີ່ນ້ອງເອີຍເນາະ. ປາດໂທ້ 41 ອົງສາ ວ່າຊັ້ນຊະເນາະ. ຄວາມແຮງຂອງແດດມື້ນີ້ພີ່ນ້ອງເອີຍ ແຜດເຜົາທຸກສິ່ງທຸກຢ່າງໃນໂລກເນາະ ພີ່ນ້ອງເນາະ. ສຽງກຸລຸກກຸກກິກ ທາງແມ່ລູກອ່ອນເພິ່ນເຮັດໄປສັງຢູ່ເດ້ນີ້ພີ່ນ້ອງເອີຍເນາະ. ທາງນ້ອງຮັງ ໂທ້ ເກັບອີ່ຫຍັງໄວ້ຢູ່ຫັ້ນພີ່ນ້ອງເອີຍ. ຜູ້ ຊິບໍ່ລົງໂປ່ງປ່ຽງຢູ່ທາງໃນ. ສະບາຍດີເດີນ້ອງເດີເນາະ ຕອນບ່າຍໆມື້ນີ້ພີ່ນ້ອງເອີຍ. ໂອ້ ອາບນ້ຳອາບທ່າແລ້ວບໍ່? ປ່ຽນສົ້ງປ່ຽນເສື້ອໃໝ່ແລ້ວ. ໃສ່ເສື້ອຮ້ອນຊ້ຳອົບຂະໜາດພີ່ນ້ອງເອີຍ. ນ້ອງເພິ່ນກໍໄດ້ຫັນແຮງເນາະ ແຂງແຮງຢູ່ເອີຍເນາະ. ປ້າລຸງເພິ່ນບອກໃຫ້ເປີດນ້ອງເອີຍ ອັນນີ້ ອັນປະຕູນີ້ ເປີດໄວ້ມັນຈັ່ງຖ່າຍເທອາກາດແດ່ວ່າຊັ້ນ. ໄປອັດໄວ້ແລ້ວມັນຄວັນອົບເອົ້າເນາະ. ປ່ຽນອັນວ່າອາກາດເນາະ ເປີດອອກພີ່ນ້ອງເອີຍ ມັນຈັ່ງບໍ່ເອົ້າແຮງ ມັນຈັ່ງຖ່າຍອາກາດຈັ່ງຊັ້ນ. ໂອ້ຍ ຫາຍໃຈຍາກໄດ໋ເພິ່ນວ່າເນາະ. ຊັ້ນລະວ່າພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ກະກ່ອນຊິລ່ຳລາກັນກັບບ້ານມື້ນີ້ ທາງບ່າວຈັນກະມາພີ້ ພີ່ນ້ອງເອີຍເນາະ ເຂົ້າມາຫານ້ອງເມສາ ຫຼືວ່ານ້ອງພະລັກນ້ອຍ ກ່ອນຊິເດີນທາງກັບ ພີ່ນ້ອງເອີຍ. ທາງບ່າວຈັນກະໄດ້ເນາະ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ສະບາຍດີແມ່. ສະບາຍດີລູກ. ເອົາຫຼານມາພີ້ເບິດບາດນີ້. ໂດຍ. ມັນເຢັນເນາະ ຢູ່ພີ້ເນາະ. ໂດຍ. ເຕີ ເຕີ ເຕີ. ອີຫິຫິ ອ້າຍກໍນອນ. ຜູ້ອ້າຍເພິ່ນກໍນອນ ນ້ອງກໍນອນບາດນີ້. ໂດຍ. ເນາະ ພີ່ ພາອັນແມ່ນ້ອງຮັງເພິ່ນນັ່ງເຝົ້າຢູ່ພີ້ ພີ່ນ້ອງເອີຍເນາະ. ໂອ້ຍ ເຢັນຈ້ອຍໆເດ້ບາດນີ້. ເອົາກິນນົມກິນຫຍັງແລ້ວກໍອອກມາພີ້ເດີເນາະ. ຮຶບ ຮຶ ຮຶ ຮຶ. ພີ່ນ້ອງເອີຍເນາະ. ອ້າຍກໍນອນ ນ້ອງກໍນອນ. ໃສສະ ພໍ່ເພິ່ນໄປທາງໃດແຫຼະ? ພໍ່ໄປລົງນ້ຳ ໄປຫາປາ. ຫາປາ. ໂດຍ. ຖືເປັນຜົວໄປຫາປາມາສູ່ເມຍ. ໂດຍ. ເພາະວ່າເມຍກິນໄດ້ແຕ່ປາເນາະ. ໂດຍ. ເອີຍ ພີ່ນ້ອງເອີຍເນາະ. ຈັກໄດ້ຈັກບໍ່ໄດ້ລູກເອີຍ. ໄປຫາກິນເນາະ. ລົງອັນພຸ້ນບໍ່ ລົງເຊ ລົງນ້ຳເຊ. ນ້ຳນີ້ ນ້ຳທະເລນີ້. ນ້ຳຫ້ວຍ. ນ້ຳຫ້ວຍທະເລ. ນ້ຳຫ້ວຍທະເລ. ເອີຍ ພີ່ນ້ອງເອີຍເນາະ. ເອົາ ກ່ອນຊິເດີນທາງກັບບ້ານ ບ່າວຈັນມີອັນແນວມາໃຫ້ແມ່ນ້ອງຮັງເພິ່ນເນາະ. ເສື້ອ ພີ່ນ້ອງເອີຍ. ມາເອີຍ ມາ. ເອົ້າ ຊິເປັນຫຍັງ? ແທງພຸ້ນໄດ້ຍິ້ມຕາຕາມັນກໍ ຮະ? ແຕ່ໜ້າປັນ ອັນນັ້ນພໍໃຈ ລາວເວົ້າຫຍັງ? ບໍ່ຮູ້ ພໍໃຈ ສະບາຍດີ. ເອົ້າ ຊິເປັນຫຍັງ? ອັນນີ້ເຮົາເອົາເສື້ອມາໃຫ້ເຈົ້າ ນີ້ເອົາໄວ້ປ່ຽນ ນີ້ເນາະ ນີ້ອັນເຫັນວ່າເຈົ້າບໍ່ມີເສື້ອໃສ່ ວ່າຊັ້ນພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ຊື້ເສື້ອອັນວ່າການົກຍູງພຸ້ນມາໃຫ້ເນາະ. ມັນເປັນຊຸດບໍ່ ເບິ່ງຢູ່ຫັ້ນແມ່. ອັນນີ້ເປັນສົ້ງເດີ ອັນນີ້ເປັນເສື້ອເນາະ. ໄປປ່ຽນໃຫ້ເບິ່ງຢູ່ ໄປປ່ຽນໃຫ້ເບິ່ງຢູ່ ໄປປ່ຽນຢູ່ຫ້ອງນ້ຳໃຫ້ເບິ່ງຢູ່ ພໍດີບໍ່? ເອົາແຕ່ເສື້ອ ເອົາປ່ຽນແຕ່ເສື້ອກໍໄດ້ ປ່ຽນແຕ່ເສື້ອ ປ່ຽນແຕ່ເສື້ອກໍໄດ້ ສົ້ງບໍ່ປ່ຽນກໍໄດ້. ເອົາປ່ຽນເບິ່ງຢູ່ ນີ້ ໃສ່ແຕ່ຕົວເກົ່າໃຫ້ເນາະ. ມັນສາມສີ່ຫ້າມື້ແລ້ວພີ່ນ້ອງເອີຍ ແມ່ເພິ່ນມາຍັງບໍ່ມີເສື້ອໃສ່ ໂດຍ ເນາະ. ສະບາຍໃຈ ສະບາຍດີລະ ອັນບຸນຍືນ ເອົາບໍ່ຮູ້ຄວາມລູກເອີຍ ສະບາຍໃຈ ລະ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາອັນຊື້ມາໃຫ້ເນາະ. ອັນນີ້ກໍແມ່ນ ນີ້ເອົາເສື້ອ ໂດຍ ໄວ້ປ່ຽນ ເອົາຊື້ມາໃຫ້ເສື້ອສອງໂຕ ແຕ່ວ່າສິ້ນບໍ່ໄດ້ຊື້ເນາະ ຊື້ແຕ່ເສື້ອ. ໄປປ່ຽນໃຫ້ເບິ່ງຢູ່ ພໍດີບໍ່? ໄປປ່ຽນຢູ່ຫ້ອງນ້ຳຫັ້ນເດີເນາະ. ມັນຊື້ເສື້ອແບບເຢັນສະບາຍມາໃຫ້ລາວພີ່ນ້ອງເອີຍເນາະ ເພາະວ່າລາວເສື້ອບໍ່ມີເນາະ ບໍ່ໄດ້ກັບບ້ານ ສາມມື້ສີ່ມື້ແລ້ວພີ່ນ້ອງເອີຍ ຢູ່ນຳນ້ອງເພິ່ນເນາະ. ກໍເລີຍອັນວ່າຊື້ເສື້ອມາຝາກເພິ່ນກ່ອນ ກ່ອນຊິກັບບ້ານວ່າຊັ້ນຊະເນາະ. ເສື້ອສອງຊຸດພີ່ນ້ອງເອີຍເນາະ. ນອນແອ່ງແມ່ງຢູ່ສອງອ້າຍນ້ອງເພິ່ນພີ່ນ້ອງເອີຍ ທາງນີ້ເນາະ. ອັນກວບໃຫຍ່ໂພດ ອົງບໍ່ໃຫ້ເພິ່ນຢູ່ຕຽງ ຈຶ່ງເອົາແນວກວບໄວ້ເນາະ. ເອີຍ ນອນຄັກນອນແນ່ແທ້ເຮີ້ຍ ນີ້ເຮີ້ຍ. ນີ້ຕາປຸ້ຍຢູ່ເນາະ. ໃສ່ເດ້ບາດນີ້ ມາເບິ່ງຢູ່ຫັ້ນພີ່ນ້ອງເອີຍເນາະ ພໍດີບໍ່? ໂອ້ ໃສ່ຖືກທາງຢູ່ບໍ່ຫັ້ນ? ຖືກຢູ່ເນາະ. ຊັ້ນລະວ່າພີ່ນ້ອງເອີຍ. ຄັກແລ້ວແບບນີ້ເນາະ ເຢັນ ພໍດີຢູ່ເນາະ. ໂດຍ ໄດ້ປ່ຽນ ໄດ້ເສື້ອ ປ່ຽນເສື້ອ. ຢູ່ດີມີແຮງ ຈິດໃຈສະບາຍດີໄດ໋ ເປັນເມດຕາໄປ. ໂດຍ ແລະບຸນຍືນ. ໂດຍ ບໍ່ເປັນຫຍັງແມ່ ເຮົາຊື້ອັນມາຝາກເດີ. ເອົາໄວ້ປ່ຽນເພື່ອອັນວ່ານ້ອງຮັງເພິ່ນຊິອອກຟືນອອກໄຟ ເພື່ອຊິໄດ້ເມືອເນາະ. ໂດຍ ຫຼາຍມື້ເຕີບຢູ່ ຫາກະສອງມື້ນີ້ ສາມມື້ນີ້ ອີກ ສີ່ມື້ນີ້ລູກ. ອັນເຈົ້າມານີ້ເນາະ. ບໍ່ ບໍ່ໄດ້ມາ. ອັນເຈົ້າມາຢູ່ພີ້ນັ້ນນະ. ໂດຍ ສີ່ມື້ນີ້ ສີ່ມື້ນີ້. ແຕ່ວ່ານ້ອງເພິ່ນໄດ້ລູກນີ້ສອງມື້ນີ້. ສອງມື້ນີ້ແຫຼະລູກ. ພີ່ນ້ອງ ສອງກໍຍັງອີກສາມມື້ ສີ່ມື້ພຸ້ນແຫຼະເນາະ ຊິອອກໄຟເນາະ. ເອົາ ມີແຕ່ດູແລຫຼານເບິ່ງນີ້ແຫຼະພີ່ນ້ອງເອີຍເນາະ. ລະວັງອັນ ໄອ້ແມງໄມ້ແມງຕອກຕົກໃສ່ເດີ. ເອີຍ ພີ່ນ້ອງເອີຍເນາະ. ເອົາ ຊື້ມາຝາກກ່ອນຊິກັບບ້ານເນາະ. ພໍດີເມື່ອກີ້ນີ້ ອັນ ເມື່ອກີ້ນີ້ພໍດີອັນໄປຢ້ຽມ ອັນໄປບອກຂ່າວໃຫ້ອັນພໍ່ນ້ອງປູນາ. ໂດຍ ເພິ່ນເປັນຍາດກັບເຈົ້າບໍ່? ເຈົ້າເປັນຫຍັງອັນກັບເພິ່ນ ເປັນຈັ່ງໃດ? ເປັນນ້າສາວບໍ່ ເປັນຫຍັງ? ກໍຄືປູນາ. ພໍ່ລາວບໍ່? ພໍ່ນ້ອງປູນາບໍ່? ອາກີ ນ້ອງແມ່ອາກີນະໄປຍ່າປູນາ ຍ່າປູນາມັນນ້ອງເຮົາ ນ້ອງຍ່າປູນາເອື້ອຍ. ອັນວ່າ ເຮົານີ້ ແມ່ຂອງພໍ່ນ້ອງປູນາເນາະ. ໂດຍ ແມ່ນບໍ່? ຍ່າລາວບໍ່? ບໍ່ ອັນແມ່ຂອງພໍ່ລາວເນາະ. ແມ່ຂອງພໍ່ນ້ອງປູນາເປັນເອື້ອຍເຈົ້າ. ເອື້ອຍເຈົ້າ ໂອ້ຍ ປູນາ ເອື້ອຍເຮົາ ເອື້ອຍເຈົ້າເນາະ. ເອື້ອຍເຮົານີ້ ໂອ້ຍ ພີ່ນ້ອງເອີຍ ລາວອັນເວົ້າພາສາບໍ່ຄ່ອຍອັນນັ້ນປານໃດ ພາສາໂລກຍາກ. ແມ່ຂອງພໍ່ນ້ອງປູນາ ເປັນເອື້ອຍຂອງເຈົ້າ. ໂດຍ ພີ່ນ້ອງເອີຍເນາະ. ໂດຍ ກະໄປບອກເພິ່ນເມື່ອກີ້ນີ້ ໂອ້ ລາວວ່າຄອດແລ້ວບໍ່ ລາວວ່າໄວແທ້ ລາວວ່າເນາະ. ໂດຍ ແວະເຂົ້າໄປ ເພິ່ນເອົາກ້ວຍໃຫ້ເຄືອໜຶ່ງ ວ່າຊິເມືອບ້ານປະເດີວ່າເນາະ. ລາງເທື່ອເພິ່ນຢາກມາຫຼິ້ນມາແອ່ນມາເບິ່ງເນາະ. ໂດຍ ເປັນຍາດທີ່ຢູ່ໃກ້ທີ່ສຸດ ພີ່ນ້ອງເອີຍ. ທາງບ້ານພຸ້ນກໍບໍ່ໄດ້ອັນນັ້ນເລີຍບາດນີ້ເນາະ ບໍ່ມີໃຜຮູ້ເລີຍເນາະ ຢູ່ບ້ານເນາະ. ບໍ່ມີເລີຍ ບໍ່ມີໃຜຮູ້ເລີຍ. ອ້າຍ ພີ່ນ້ອງເອີຍ ມີແຕ່ເຮົານີ້ໂຫ ເນາະ ເຮັດໄດ້ຊະບາດນີ້ ບໍ່ໄດ້ເມືອບ້ານເນາະ. ໂດຍ ເຈົ້າ ອັນທາງຜົວບໍ່ຄອງບໍ່ ເພິ່ນບໍ່ເປັນຫ່ວງບໍ່? ເປັນຫ່ວງເລີຍ ໜູຂ້າງເຕັມ ລູກໃຫ້ ຈະເອົາອັນນັ້ນໄປຂວາດນີ້ບໍ່ໄດ້ໃຫ້. ເນາະ ລູກລະບໍ່ໄດ້ໃຫ້ໝົດ. ບໍ່ມີເບີ ບໍ່ມີຫຍັງໂທມາບອກເພິ່ນບໍ່? ບໍ່ມີ ບໍ່ມີເບີ. ຄົນບໍ່ມີບໍ່ແຖວບ້ານ ບໍ່ມີໂທລະສັບ? ບໍ່ມີ ຄົນໄທບ້ານກໍມີ ເຮົານີ້ບໍ່ມີ. ລູກເຮົານີ້ບໍ່ມີ. ລູກຜູ້ຊາຍເຮົາກໍມີໂທລະສັບ. ຫັ້ນ ຄືບໍ່ຫາຢືມເບີໂທອີ່ຫຍັງນຳໝູ່ແຖວນີ້ບອກເພິ່ນແດ່? ບໍ່ໄດ້ຢືມ ເນາະ ບໍ່ໄດ້ຢືມໂທ. ເຊື່ອວ່າເພິ່ນເປັນຫ່ວງເດ້ຫັ້ນພີ່ນ້ອງ. ອ້າວ ແມ່ມຶງເມືອແຕ່ເຫິງແລ້ວຍັງບໍ່ເມືອ ບໍ່ມາເຮືອນຢູ່ວ່າຊັ້ນເດ້ຫັ້ນເນາະ. ເປັນຈັ່ງໃດເດ້ວ່າຊັ້ນເດ້ຫັ້ນພີ່ນ້ອງເອີຍ. ກໍເລີຍບອກພໍ່ນ້ອງປູນາມື້ກີ້ນີ້ ເພິ່ນວ່າ ແບບວ່າງຈາກວຽກຈາກງານຊິໄປເບິ່ງເດີ ເພິ່ນວ່າພີ່ນ້ອງເອີຍເນາະ. ດຽວເພິ່ນຊິມາຢ້ຽມ ເພາະວ່າເປັນຍາດກັນເນາະ. ເປັນຍາດພີ່ນ້ອງກັນຢູ່ໃກ້ໆ ກໍບໍ່ໄກເຕີບເດ້ພີ່ນ້ອງ. ເຮືອນນ້ອງປູນາກໍຈາກນີ້ກໍປະມານ 10 ກວ່າກິໂລພຸ້ນແຫຼະ ລົງໄປເນາະ ລົງຮອດພຸ້ນ ປະມານ 10 ກິໂລໄດ້ ຮອດເຮືອນນ້ອງປູນາ ກະບໍ່ໄກປານໃດ ທຳມະດາເນາະ. ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວລູກ. ເອົາ ກິນກັບຫຍັງມື້ນີ້? ນີ້ກິນປາ ກິນປາທູນ. ເອີ ພີ່ນ້ອງເອີຍເນາະ ແລ້ວກິນ. ເອົາ ຊື້ສົ່ງຊື້ເສື້ອມາໃຫ້ເພິ່ນປ່ຽນ ພີ່ນ້ອງເອີຍ ແລ້ວກະຊິເມືອປະກ່ອນບາດນີ້ເດີ. ພຸ້ນແຫຼະ ຫຼັງສົງການພຸ້ນແຫຼະຊິມາຢ້ຽມໃໝ່ເນາະ. ມີແຕ່ຢູ່ເຝົ້າຫຼານນີ້ແຫຼະ ເບິ່ງແຍງລູກເດີແມ່ເດີເນາະ. ເວລາອາເຈືອງບໍ່ຢູ່ແບບນີ້ແຫຼະພີ່ນ້ອງເອີຍເນາະ ເວລາລາວແລ່ນໄປຫາຢູ່ຫາກິນກະເບິ່ງຊ່ອຍເພິ່ນເນາະ. ເຮັດຢູ່ເຮັດກິນບໍ່ໄດ້ກະຖ້າອາເຈືອງມາພຸ້ນແຫຼະຈັ່ງເຮັດເນາະ. ເອົາ ຊະ ໂອເຄແມ່ ຢູ່ດີມີແຮງເດີ ເມືອປະກ່ອນເດີ. ເອົາ ພີ່ນ້ອງເອີຍເນາະ. ໄປເດີ. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ໄປອັນລ່ຳລານ້ອງອັນນັ້ນກ່ອນບາດນີ້ເນາະ ຊິພາກັນເດີນທາງຍ້າຍຊ່ອຍກັບແລ້ວພີ່ນ້ອງເອີຍເນາະ ວ່າບ່າຍ 2 ໂມງກວ່າໆຕອນນີ້ເນາະ ກະຖືວ່າໄດ້ລຳເວລາແດດອ່ອນໆ ພີ່ນ້ອງເອີຍ ຄ່ອຍຂະຍອຍ ຄ່ອຍຕູດເມືອເນາະ ເພື່ອຮອດກະຄ່ຳພຸ້ນແຫຼະພີ່ນ້ອງເອີຍເນາະ. ມາເບິ່ງແມ່ລູກອ່ອນເພິ່ນກ່ອນເນາະ ກ່ອນຊິກັບພີ່ນ້ອງເອີຍ. ໂອ້ ປຸກປຸກເປັກ ຍ່າງໄປໃສມາໃສໄດ້ສະດວກແລ້ວເນາະ. ໂດຍ. ເອົາພື້ນເອົາດົວຂຶ້ນມາເອງໄດ້ແລ້ວ. ພີ່ນ້ອງເອີຍ ອ້າຍ ເນາະ ກິນເຂົ້າລຽບຮ້ອຍ. ໂດຍ. ກິນແລ້ວມື້ນີ້. ໂດຍ. ເອີຍ ພີ່ນ້ອງເອີຍເນາະ ໜ້າຕາສົດໃສ ບໍ່ໄດ້ເດືອງບໍ່ໄດ້ຜອມ ພີ່ນ້ອງເອີຍ ນ້ອງເພິ່ນກະຢູ່ດີມີແຮງດີເນາະ. ນ້ຳມັນຄືບົກນ້ຳນີ້ນ້ອງ. ແລ້ວເຮົາຕ້ອງເຕີມຕະຫຼອດບໍ່? ໂດຍ ເຕີມ. ປ້າລຸງເພິ່ນແນະນຳວ່າເຈົ້າຕ້ອງກິນນ້ຳຮ້ອນຕະຫຼອດເນາະ ບໍ່ໃຫ້ຢຸດວ່າຊັ້ນ ກິນ ກິນ ສົດກິນ ສົດກິນ ມັນຈັ່ງນົມມັນຈັ່ງມາວ່າຊັ້ນເນາະ. ເພາະວ່າເຈົ້າຢູ່ໄພເດ້ເນາະ. ຢູ່ໄພເຮົາກໍຕ້ອງກິນນ້ຳຮ້ອນນັ້ນແຫຼະເນາະ ກະຄ່ຳກາງຄືນແຫຼະຈັ່ງຂຶ້ນມານອນເນາະ. ຕອນກາງຄືນກໍພະຍາຍາມບໍ່ສຸມໄຟເກີນໄປເນາະ ມັນຈັ່ງບໍ່ຄວັນລູກພີ່ນ້ອງເອີຍ. ຖືກຕ້ອງແລ້ວ ເອົາລູກລົງໄປນອນຢູ່ພຸ້ນເນາະ ນອນຢູ່ຕາລ່າງ ໂອ້ຍ ເຢັນຈ້ອຍໆ ລາວນອນມ່ວນແລ້ວພີ່ນ້ອງເອີຍເນາະ. ຢູ່ນີ້ ໂອ້ຍ ບໍ່ໄດ້ ບໍ່ໄຫວເນາະ ອົບເອົ້າແຮງ. ອາບນ້ຳອາບທ່າ ລົງໄປຕົບສົ້ງຕົບເສື້ອເອງເນາະ. ໄດ້ແລ້ວພີ່ນ້ອງເອີຍ ໂອ້ ແຂງແຮງດີ. ປ້າລຸງເພິ່ນແນະນຳວ່າໃຫ້ເຈົ້ານັ້ນນັ່ງຢຽດແຂ້ງເນາະ ມັນຈັ່ງເຊົາໄວເພິ່ນວ່າ. ນັ່ງຢຽດແຂ້ງຫັ້ນນະ ບໍ່ໃຫ້ນັ່ງແບບນີ້ເພິ່ນວ່ານະ ມັນນານເຊົາເນາະ. ກະເອົາ ແລ້ວແຕ່ຄວາມຖະໜັດຂອງໃຜຂອງມັນດອກເນາະ. ໂດຍ. ພີ່ນ້ອງເອີຍເນາະ ກະເປັນຈັ່ງໃດເນາະ ບໍ່ໄດ້ກັງວົນແລ້ວບໍ່ດຽວນີ້ເນາະ? ໂດຍ. ຮູ້ສຶກດີຂຶ້ນແລ້ວບໍ່ເລື່ອງພໍ່ປູ່ແມ່ຍ່າ? ບໍ່ດີປານໃດ ເຮົາຍັງບໍ່ໄດ້ເວົ້າກັບລາວ. ກັບອັນວ່າຕ່າງຄົນຕ່າງຢູ່ຫັ້ນແຫຼະເນາະ ເຈົ້າກະເປັນເຮືອນຂອງເຈົ້າເອງ ກະບໍ່ຕ້ອງໄປວົນໄປວາຍເພິ່ນດອກເດີເນາະ ເພິ່ນເຮັດຫຍັງບໍ່ໄດ້ດອກພີ່ນ້ອງເອີຍເນາະ ບໍ່ຕ້ອງຄິດຫຼາຍ. ແຕ່ລາວມາເວົ້າຢູ່ນີ້ ເຮົາບໍ່ໄດ້ໄປເຮືອນ. ບໍ່ຕ້ອງນັ້ນດອກ ບໍ່ຕ້ອງໄປສຸມຟືນສຸມໄຟໃສ່ກັນດອກພີ່ນ້ອງເອີຍເນາະ. ໂດຍ. ກັບເພິ່ນກໍບໍ່ໄດ້ເຮັດຫຍັງ ເຮັດຫຍັງບໍ່ໄດ້ດອກ ເພາະວ່າທີມງານຂອງພວກເຮົາກໍເບິ່ງແຍງຢູ່ເນາະ ແລ້ວກະມັນກະເປັນຂຶ້ນຢູ່ກັບອັນປ້າລຸງເພິ່ນຢູ່ແລ້ວເນາະ. ໂດຍ. ເພິ່ນບໍ່ກ້າເຮັດຫຍັງດອກພີ່ນ້ອງເອີຍ. ຄືບາງນ້ອງເຈືອງເພິ່ນເວົ້າຫັ້ນແຫຼະ ເປັນການເຂົ້າໃຈຜິດກັນຊື່ໆ ວ່າຊັ້ນ ພີ່ນ້ອງເອີຍ ທາງຜູ້ເປັນພໍ່ເນາະ ມີຄົນທາງບ້ານຜູ້ເວົ້າອັນຍຸແຍງແດ່ວ່າຊັ້ນ ພີ່ນ້ອງເອີຍ ເພິ່ນກໍເລີຍອັນນັ້ນເນາະ ບໍ່ຕ້ອງຄິດຫຼາຍເນາະ ເຈົ້າຄອດໃໝ່ ເຈົ້າຕ້ອງເຮັດໃຈໂລ່ງໆເນາະ ຊັ້ນມີຄວາມຄຽດເດ້ ເປັນໂລກຊຶມເສົ້າເລີຍເດ້. ແມ່ເຮົາກໍບໍ່ໄດ້ກິນເຂົ້າເລີຍມື້ວານ ເຮົາຈົນໄຫ້ ແບບເຮົາເວົ້າ ເຮົາມາເວົ້າຢູ່ນີ້ ຮັບ ພີ່ນ້ອງເອີຍ ຈາກຫັ້ນວ່າເພິ່ນກໍບໍ່ໄດ້ມາເລີຍບໍ່? ໂດຍ. ເປັນນີ້ໄດ້ສະ ອັນວ່າອັນອ້າຍນ້ອງເຈືອງເພິ່ນຍັງຢູ່ໂຮງໝໍພຸ້ນບໍ່? ບໍ່ ເມືອແລ້ວ. ອໍ ມາແລ້ວ. ໂດຍ. ອໍ ສະແດງວ່າດີຂຶ້ນແລ້ວຊະເນາະ. ໂດຍ. ເພິ່ນກັບມາແລ້ວເດ້ ພີ່ນ້ອງເອີຍ ພໍ່ນ້ອງເອິງເພິ່ນເນາະ ໄປຕວດຢູ່ຫວຽດວ່າຊັ້ນ ພີ່ນ້ອງເອີຍ ທາງນັ້ນກໍໄດ້. ມາເຈີເມືອແບບລາວເຫັນລາວແບບນີ້ປອດໄພແລ້ວ ລາວກໍເມືອ. ຕອນນີ້ອາເຈືອງໄປອັນນັ້ນບໍ່? ໂດຍ. ໄປຫາກິນບໍ່? ໂດຍ. ເດ້ ພີ່ນ້ອງເອີຍເນາະ ນັ້ນແຫຼະເນາະ ທາງນັ້ນກໍຫຼາຍຄູ່ຫຼາຍຄົນຢູ່ ພີ່ນ້ອງ ກໍຖືກຕ້ອງແລ້ວແຫຼະ ນ້ອງເຈືອງເຮັດເນາະ ທີ່ກັບຄືນມາເບິ່ງລູກເບິ່ງເມຍເນາະ ກໍຖືກຕ້ອງແລ້ວ ເພາະວ່າແມ່ກໍເຮັດຄົວອີ່ຫຍັງບໍ່ໄດ້ ລາວກໍໄດ້ເນາະ ແມ່ເຈົ້າກໍ ອັນອ້າຍໄປບອກອັນນ້ອງອັນປູນາເມື່ອກີ້ນີ້ ພໍ່ລາວ ລາວວ່າ ໂອ້ ວ່າຊັ້ນເນາະ ດຽວຊິມາເບິ່ງວ່າຊັ້ນ ພີ່ນ້ອງ ລາວກໍວຽກຫຼາຍ ເຂົ້າຮົ້ວເຂົ້າສວນຕະຫຼອດເນາະ ພຸ້ນແຫຼະ ໄປປູກກ້ວຍ ລາວວ່າ ພີ່ນ້ອງເອີຍ ມືແຕກມືໂພງເບິດແລ້ວກໍໄດ້ເນາະ. ພໍ່ນ້ອງປູນາເນາະ ເພິ່ນມາດິນນຳເລື້ອຍຢູ່ບໍ່? ເລື້ອຍ ລາວດິນ. ລາວມາແວະມາຫຍັງຢູ່ແຕ່ເກົ່າເນາະ. ເປັນຫຍັງເອີຍ ຄາວນ້ອງປູນາເພິ່ນໄປຫາກິນບໍ່ຢູ່ຊ້ຳ ເອົາໄປບອກເພິ່ນ ພໍໄດ້ອັນຮັບຮູ້ນຳກັນເນາະ. ຍາກແຫຼະ ບໍ່ມີໂທລະສັບນີ້ ພີ່ນ້ອງເອີຍ. ອັນໂທລະສັບຊຸມເຈົ້າ ອັນເພິ່ນຊື້ໃຫ້ເດ້ ມັນເປັນນີ້ໃດ? ມັນເປີດບໍ່ອອກ. ເປີດບໍ່ໄດ້. ໂອ້ ເປີດບໍ່ໄດ້ ເປີດບໍ່ໄດ້. ແລ້ວກັນບາດນີ້ ພີ່ນ້ອງ ບໍ່ມີຮອດໂທລະສັບຕິດຕໍ່ຫາທາງນ້ອງຊ້ຳ. ນ້ອງເຈົ້ານະມີຢູ່ໂທລະສັບເນາະ? ມີ ອ້າຍເຮົາກໍມີ. ໂທໄດ້ບໍ່? ສັນຍານມີຢູ່ພຸ້ນເນາະ? ເຮົາໂທພໍໄດ້ ມາເຮົາແບບໄດ້ ແບບບໍ່ໄດ້ ມັນໄດ້. ແບບວ່າຕິດຕໍ່ກັນພໍໄດ້ເລັກໆນ້ອຍໆເນາະ. ໂດຍ. ເພາະວ່າສັນຍານມັນເລິກເດ້ ພີ່ນ້ອງ ບ້ານເພິ່ນມັນບໍ່ມີໄຟ. ບໍ່ມີໄຟ. ຕ້ອງໄດ້ຂຶ້ນພູຂຶ້ນຫຍັງຈັ່ງໄດ້ເນາະ. ໂດຍ. ເຮັດຈັ່ງໃດລະບາດນີ້? ບໍ່ເປັນຫຍັງດອກ ເຈົ້າກໍບໍ່ໄດ້ເປັນຫຍັງເດ້ຊະເນາະ ພີ່ນ້ອງເນາະ. ບໍ່ໄດ້ເຈັບບໍ່ໄດ້ປວດຫຍັງກະພຸ້ນແຫຼະ ຖ້າເພິ່ນຮູ້ເອງເພິ່ນພຸ້ນແຫຼະຈັ່ງຮູ້ເນາະ. ໂດຍ. ເມືອລະຈັ່ງເນາະ. ພຸ້ນແຫຼະ ບາດນີ້ມາຮັບຂວັນມື້ອອກຟືນອອກໄຟພຸ້ນແຫຼະ ຈັ່ງມາໃໝ່ອີກເນາະ. ໂດຍ. ລູກອັນທາງເອື້ອຍທາງອ້າຍເຈົ້າ ຈັ່ງພາກັນມາດິນນຳຫຼານອີກ ພີ່ນ້ອງເອີຍ. ມີຜູ້ໃດແດ່ເຂົ້າມາຕັ້ງແຕ່ເຊົ້ານີ້? ມີແຕ່ອ້າຍນີ້ບໍ່ ກັບບ່າວຊຽງ? ບ່າວຊຽງກັບບ່າວບຸນ. ນີ້ພີ່ນ້ອງເອີຍເນາະ. ມີແຕ່ແນະນຳໃຫ້ອັນລູກນັ້ນດູດຕະຫຼອດເດີ ນົມເດີ. ໂດຍ. ມັນຈັ່ງອອກ ຈັ່ງຊັ້ນບໍ່ໄດ້ເດ້ ລາວຍັງບໍ່ໄດ້ກິນຫຍັງຊ້ຳໄດ້ຫັ້ນ ພີ່ນ້ອງເອີຍເນາະ. ນົມກໍບໍ່ໄດ້ກິນຊ້ຳ ເອົາອັນອີ່ຫຍັງຊະບາດນີ້ ພີ່ນ້ອງເອີຍເນາະ. ຈັກໜ້ອຍໜຶ່ງ ກະວ່າອັນເພິ່ນອັນນັ້ນແຫຼະ ຈັ່ງເອົາຂຶ້ນມາໃຫ້ດູດນົມເດີ. ດູດຕະຫຼອດ ມັນກໍສະນັ້ນກໍອອກເອງດອກ ພີ່ນ້ອງ. ຖ້າເຮົາບໍ່ໃຫ້ເພິ່ນດູດ ມັນຍັງບໍ່ອອກເລີຍເດ້ ມັນຊິຕັນເລີຍ. ຄືອັນເມຍບ່າວຈັນເອງນີ້ກະ ຕອນນັ້ນດູດມັນບໍ່ອອກ ແລ້ວລາວກະຢ່າ ກັບອັນລູກບໍ່ດູດເນາະ ເອົາໃສ່ລາວ ລາວບໍ່ດູດເລີຍຫັ້ນນະ. ມັນກໍເລີຍບໍ່ອອກເລີຍ. ແລ້ວກໍເລີຍໄດ້ຊື້ນົມພຸ່ນ ພີ່ນ້ອງເອີຍ ນົມປ່ອງ ນົມອັນນີ້ໃຫ້ ນົມກ່ອງໃຫ້ເນາະ ກໍເສຍເງິນແຫຼະ ເພື່ອເພິ່ນຊິໃຫຍ່ 4 ປີພຸ້ນ 4 ປີ 5 ປີພຸ້ນ ເພື່ອເພິ່ນຊິຢ່ານົມນະ. ໂດຍ. ເບິດບໍ່ແມ່ນງ່າຍເນາະ. ຄືນ້ອງເຊີນີ້ ພີ່ນ້ອງ ລູກບ່າວຈັນເອງນີ້ ລູກອ້າຍເອງ ກິນ ໂອ້ ເກັ່ງນົມນີ້. ໂດຍ. ເນາະ ໃຫຍ່ແຮງ ໃຫຍ່ແຮງ ກິນເກັ່ງເນາະ ແພງຂຶ້ນ ແພງຂຶ້ນ ພີ່ນ້ອງເອີຍ ກ່ອງລະ 3-4 ແສນເນາະ 4 ແສນນີ້ ປະມານອາທິດໜຶ່ງເບິດ. ໂດຍ. ເດືອນໜຶ່ງສອງສາມກ່ອງ ສາມແກັດ ພີ່ນ້ອງ ສາມແກັດ ສີ່ແກັດ ປາດໂທ້ເນາະ ເບິດຫຼາຍເດ້ ຖ້າເພິ່ນກິນນົມມັນກ່ອງ. ອັນນີ້ສະບາຍ ເຮົາ ເພິ່ນຢາກຍາມໃດເປີດໃຫ້ກິນໂລດ. ໂດຍ. ເນາະ ແລ້ວກໍແຂງແຮງອີກ ດີອີກ ພີ່ນ້ອງເອີຍເນາະ ເປັນນົມແມ່ເນາະ ແພດໝໍເພິ່ນຍັງແນະນຳຢູ່ວ່າ ຕ້ອງໃຫ້ກິນນົມແມ່ເທົ່ານັ້ນເນາະ ແຕ່ວ່າຄູ່ມື້ນີ້ນີ້ແຫຼະ ພີ່ນ້ອງ ເນື່ອງໃນການງານເນາະ ບາງຄົນກະປະວຽກປະງານບໍ່ໄດ້ ແລ້ວກະຈຳເປັນຕ້ອງໄດ້ຊື້ນົມຝຸ່ນນົມຜົງໃຫ້ກິນ ເພາະວ່າເພື່ອຊິໄດ້ໄປເຮັດວຽກເຮັດງານເນາະ. ອັນນີ້ພວກເຈົ້າກະບໍ່ໄດ້ມີວຽກມີງານ ໜຶ່ງມາກະເງິນຄຳກະບໍ່ມີເນາະ ກະເລີຍຢາກແນະນຳໃຫ້ກິນນົມນຳເຈົ້າຫັ້ນແຫຼະ ວ່າຊັ້ນຊະ ແລ້ວກະຊິສ້າງຄວາມຜູກພັນແມ່ກັບລູກໃຫ້ແພງກັນຫຼາຍຂຶ້ນອີກ ພີ່ນ້ອງເອີຍເນາະ. ເພາະວ່າກິນນົມແມ່ເດ້ເນາະ. ຊະພີ່ນ້ອງເອີຍເນາະ ອ້າຍມື້ນີ້ເບິດເວລາເດີເນາະ ຊິໄດ້ພາກັນກັບກ່ອນເນາະ. ພຸ້ນແຫຼະ ຫຼັງສົງການພຸ້ນແຫຼະຊິຂຶ້ນມາໃໝ່ເດີ. ມີແຕ່ເບິ່ງແຍງກັນເດີບາດນີ້ເດີເນາະ. ເບິ່ງແຍງເບິ່ງອັນນີ້ແຫຼະ ເບິ່ງລູກເບິ່ງເຕົ້າເບິ່ງແມ່ເນາະ. ຍາມຄ່ຳຍາມຄືນກະເບິ່ງໃກ້ຊິດກັນສາກ່ອນຊ່ວງນີ້ເນາະ. ພຸ້ນແຫຼະ ອອກຟືນອອກໄຟສາກ່ອນ ຈັ່ງຂຶ້ນຫຼັບນອນຢູ່ເທິງ ອົດເອົາຫັ້ນແຫຼະ ເຈົ້າກະໄດ້ເດີເນາະ. ເມື່ອຍແດ່ແຫຼະ ຍາມມັນຢູ່ກຳໃຫ້ພີ່ນ້ອງເອີຍ ຊັ້ນເພິ່ນຊິເວົ້າວ່າຢູ່ກຳເນາະ. ຢູ່ກຳຢູ່ເວນກຳຫັ້ນແຫຼະ ວ່າຊັ້ນ ໝໍເວນໝໍກຳ ພີ່ນ້ອງເອີຍເນາະ ເພິ່ນເອີ້ນ ຊັ້ນຊິເວົ້າແບບນັ້ນໄປຊັ້ນເນາະ. ເອົາ ບໍ່ຕ້ອງຄິດຫຍັງຫຼາຍເນາະ ເລື່ອງນັ້ນກະຢູ່ຄອບຄົວຂອງເຈົ້າເອງພີ້ແຫຼະ ພີ່ນ້ອງເອີຍ. ທາງອ້າຍເດີນທາງປະກ່ອນເດີ. ຮ້ອນພີ່ນ້ອງເອີຍ ໄປ ຈັ່ງຊັ້ນເມືອປະກ່ອນນ້ອງເນາະ. ໂດຍ ສະບາຍດີ. ຊື້ເສື້ອມາໃຫ້ແມ່ເຈົ້າກີ້ນີ້ສອງໂຕເນາະ ລາວບໍ່ມີເສື້ອປ່ຽນ ນຸ່ງແຕ່ເສື້ອໂຕດຽວເທົ່າໃດມື້ແລ້ວ ວ່າຊັ້ນພີ່ນ້ອງເອີຍເນາະ. ເຫັນວ່າ ໂອ້ຍ ວ່າຊັ້ນ ກໍເລີຍກັບມາອີກ ວ່າຊັ້ນ ກໍໄດ້ເອົາເສື້ອມາໃຫ້ແມ່ລາວ ພໍໄດ້ອັນນັ້ນ ອຸ້ມ ພໍໄດ້ປ່ຽນ ວ່າຊັ້ນພີ່ນ້ອງເນາະ. ໄປ ສະເພິ່ງກ່ອນພີ່ນ້ອງເອີຍ ໄປລາທາງແມ່ເຈົ້າກ່ອນເນາະ. ເພິ່ນອຸ້ມຫຼານຈັ່ງນັ້ນກໍໄດ້ພີ່ນ້ອງເອີຍ. ໂອ້ຍ ນີ້ແຫຼະເພິ່ນເວົ້າເນາະ ແພງລູກສ່ຳໝາກຕານ ແພງຫຼານສ່ຳໝາກພ້າວ ພີ່ນ້ອງເອີຍເນາະ. ແພງລູກສ່ຳໝາກຕານເນາະ ແພງຫຼານແຮ່ງຫຼາຍກວ່າ ວ່າຊັ້ນຊະພີ່ນ້ອງເອີຍເນາະ ເພາະວ່າຫຼານຍັງ ລູກຍັງນ້ອຍເດ້. ຕື່ນແລ້ວບໍ່? ຕື່ນແລ້ວບໍ່? ເບິ່ງ ເບິ່ງ ເບິ່ງຢູ່ຫັ້ນ ເບິ່ງ ເບິ່ງ. ໂອ້ ໜ້າແດງແທ້ເອີຍ ອັນນີ້. ບໍ່ ເປັນຫຍັງຄືໜ້າແດງແທ້ອັນນີ້ ຫື? ຮ້ອນບໍ່? ເພິ່ນຕື່ນແບບນີ້ແຫຼະ ເອົາຂຶ້ນໃຫ້ເພິ່ນດູດນົມໂລດເດີເນາະ. ລອງດູດເບິ່ງ. ເຮີ້ຍ ເອົາ ເອົາ ແນ່ມາເອີຍ ເພິ່ນຖ່າຍໄປຈັກ. ຮະ? ໄປ ໄປ ເອົາຂຶ້ນໄປ ເອົາຂຶ້ນໄປດູດນົມຢູ່ ເພິ່ນຢາກກິນນົມເດ້ຫັ້ນ. ເອົາໄປ ຫາກໍໄດ້ຍິນສຽງໄຫ້ພີ່ນ້ອງເອີຍເນາະ ມາແຕ່ເກົ່າມີແຕ່ນອນ. ໃຫ້ເພິ່ນດູດໂລດບາດນີ້ ພວມເພິ່ນຕື່ນນີ້ ຢາກນົມເດ້ນີ້ພີ່ນ້ອງເອີຍເນາະ. ຄ່ອຍໆເດີ ຄ່ອຍໆ ຄ່ອຍໆ. ໂອເຄ ພີ່ນ້ອງເອີຍເນາະ ນະ ຍິນສຽງໄຫ້ເລີຍ ໃຫ້ເພິ່ນດູດ ຮຽນດູດ ເພາະວ່າເພິ່ນຢາກເດ້ພີ່ນ້ອງເອີຍເນາະ. ເພາະວ່ານົມແມ່ບໍ່ອອກ ອີກຈັກມື້ສອງມື້ນີ້ສຽງຍັງໄຫ້ຍັງແຈ້ນເດ້ນີ້ພີ່ນ້ອງເອີຍເນາະ. ເອົາຊະ ໂອເຄແລ້ວເນາະ ຄລິບນີ້ທາງບ່າວຈັນຂໍໂຕລ່ຳລາກ່ອນ ພີ່ນ້ອງ ພົບພໍ້ກັນພຸ້ນແຫຼະເນາະ ຫຼັງປີໃໝ່ລາວເດີພີ່ນ້ອງເອີຍ. ບາດນີ້ຊິໄດ້ມາຢ້ຽມມາຢາມນ້ອງເພິ່ນເນາະ ກໍຖືວ່າເປັນເຄສທີ່ສົມບູນແບບເນາະ ລູກກະຄອດຕະຫຼອດປອດໄພເນາະ ຟືນໄຟນ້ຳໃນໄຟສະຫວ່າງ ຖືວ່າເປັນຄວາມໂຊກດີຂອງທາງຄອບຄົວນ້ອງເພິ່ນເນາະ. ກະເກືອບວ່າຄອບຄົວນ້ອຍໆນີ້ອົບອຸ່ນເລີຍແຫຼະເນາະ ພີ່ນ້ອງເອີຍ. ຖ້າບໍ່ມີອີ່ຫຍັງມາກະທົບກະເທືອນຈິດໃຈເນາະ ກະຢູ່ກັນໄປແບບສະບາຍໆເນາະ. ນ້ຳກະມີ ໄຟກະມີເນາະ ລູກກະສອງ ເຄື່ອງໃຊ້ໃນຄົວເຮືອນຄົບເບິດແລ້ວພີ່ນ້ອງເອີຍເນາະ. ກະ ໂອ້ ກໍສະແດງຄວາມດີໃຈກັບນ້ອງເຈືອງເນາະ. ເລື່ອງພໍ່ເລື່ອງແມ່ກະ ອັນນັ້ນກະຄ່ອຍເວົ້າຄ່ອຍຈາກັນພີ່ນ້ອງເອີຍເນາະ. ເຮົາບໍ່ຕ້ອງໄປສຸມຟືນສຸມໄຟ ບໍ່ຕ້ອງເວົ້າໃສ່ກັນ ວ່າຊັ້ນຊະ ມັນຈັ່ງບໍ່ລຸກລາມເນາະ. ຈັ່ງໃດກະຕິດຕາມກັນອີກພີ່ນ້ອງເນາະ ຄອບຄົວນີ້ຊິເປັນຈັ່ງໃດໃນຂັ້ນຕໍ່ໄປ ກະຫວັງວ່າຄືຊິບໍ່ມີ ເລື່ອງລາວອີ່ຫຍັງທີ່ມັນຮຸນແຮງເນາະ ພີ່ນ້ອງເນາະ. ໄປ ຂໍຕົວເດີພີ່ນ້ອງ ຄລິບນີ້ເນາະ ເຈີກັນໃໝ່ຄລິບໜ້າ ພົບພໍ້ກັນພີ່ນ້ອງເນາະ. ຜູ້ໃດຢູ່ບ້ານຢູ່ເຮືອນບາດນີ້ ຫາຊື້ໜໍ່ໄມ້ໜໍ່ຕອກເລາະເມືອກ່ອນພີ່ນ້ອງ ທາງບ່າວຈັນກະເນາະ. ເຈີກັນເດີພີ່ນ້ອງເນາະ. ຂອບພະຄຸນຫຼາຍໆ ສຳລັບທ້າຍຄລິບເນາະ. ຂອບພະຄຸນເບິດສູ່ຜູ້ສູ່ຄົນທີ່ເບິ່ງທີ່ຊົມເນາະ ຕິດຕາມທາງບ່າວຈັນເນາະ. ຮອບນີ້ທາງບ່າວຈັນຂໍຕົວກ່ອນ ສະບາຍດີເດີ.